ສະບາຍດີທຸກຄົນ ວັນນີ້ເຮົາກໍຈະມາເມົາມອຍນະຈ໊ະ ໃນແຕ່ລະວັນຂອງດິສັນ. ມີຫຼາຍຄົນກໍຄົງສົງໄສວ່າ ເບິ່ງຄືຜົວເຈົ້າຄືຊິບໍ່ແພ້ເຈົ້າ ຄືຊິບໍ່ຜິດກັນຈັກເທື່ອ. ຄັນຊິບອກວ່າບໍ່ເຄີຍຜິດກັນຈັກເທື່ອນີ້ ກໍຄືຊິບໍ່ມີໃຜເຊື່ອຂ້ອຍດອກເນາະທຸກເຈົ້າ. ກໍຜິດກັນຢູ່ເນາະ ແຕ່ກໍບໍ່ໄດ້ບ່ອຍນະພວກເຈົ້າ. ບາງເທື່ອສ່ວນຫຼາຍກໍຄືຂ້ອຍຮ້າຍຫຍັງຜົວຂ້ອຍນີ້ ຜົວຂ້ອຍມັກຊິບໍ່ປາກບໍ່ຫຍັງນະ ລາວຊິບໍ່ຖຽງ ລາວຊິງຽບຢ່າງດຽວ. ລາວບໍ່ຖຽງຢູ່ທຸກເຈົ້າ ແຕ່ລາວກໍຂະຫຍັນເຮັດໃຫ້ຂ້ອຍຮ້າຍຕະຫຼອດໃດ໋. ແຕ່ຂ້ອຍກໍເປັນຄົນທີ່ບໍ່ມັກຈົ່ມຫັ້ນນະ ບໍ່ມັກຈົ່ມຊ້ຳຊາກ. ຄັນຂ້ອຍເວົ້າສອງສາມເທື່ອແລ້ວ ກໍຄືແບບວ່າຢ່າໃຫ້ເຫັນອີກຕໍ່ໄປວ່າຊີ້ນະ. ມື້ນີ້ກະລູກຊາຍກໍມາຊ່ອຍເກັບຖ້ວຍເກັບບ່ວງ ພວກເຈົ້າເຫັນຫຍັງກໍຢາກເຮັດນຳ. ແຕ່ລະມື້ບໍ່ໄດ້ຜິດກັບພໍ່ຢ່າງດຽວ ກັບລູກກໍຜິດຄືກັນ. ຜິດກັນກໍຄືເລື່ອງເລັກໆນ້ອຍໆ ເລື່ອງກະຈົກກະແຈກຂອງຜົວເມຍຄືປົກກະຕິນະທຸກເຈົ້າ ກໍບໍ່ໄດ້ຜິດກັນຄືວ່າເລື່ອງໃຫຍ່ເລື່ອງເຕເນາະ. ຕັ້ງແຕ່ມີລູກແລ້ວກໍຈົດທະບຽນສົມລົດມານີ້ ກໍບໍ່ເຄີຍທີ່ວ່າຜິດກັນເລື່ອງໃຫຍ່ຂະໜາດນັ້ນຫັ້ນນະ. ກ່ອນນີ້ນະກໍເຄີຍຜິດກັນເລື່ອງໃຫຍ່ ຄືໄລ່ລາວນອກລາວໜີ ແລະທຸກຢ່າງເລີຍທຸກຄົນ. ຂ້ອຍນະເຄີຍເຮັດໝົດ ເຄີຍຜິດໝົດທຸກຢ່າງເລີຍ ເຮັດຮ້າຍລາວນະ. ແຕ່ຜົວຂ້ອຍນະເປັນຄົນທີ່ວ່າຊື່ໆ ບໍ່ປາກຫັ້ນນະ ເວລາຂ້ອຍຮ້າຍຂ້ອຍໄລ່ລາວກໍຊິບໍ່ສົນໃຈ ກໍເລີຍເປັນສາເຫດທີ່ຢູ່ນຳກັນໄດ້ທຸກມື້ນີ້ທຸກເຈົ້າເອີຍ. ຄັນຜົວຂ້ອຍບໍ່ທົນຈັກໜ້ອຍນີ້ ລາວກໍເລີກກັບຂ້ອຍໄປ ຂ້ອຍກໍໂອເຄຖ້າເລີກ ໃນຈຸດຕອນນັ້ນໃດ໋. ປັດຈຸບັນນີ້ກໍບໍ່ໄດ້ຢາກເລີກທຸກເຈົ້າ ຢູ່ນຳກັນກໍມີຄວາມສຸກດີ. ຜົວຂ້ອຍນີ້ອາຍຸນ້ອຍກວ່າຂ້ອຍໃດ໋ ແຕ່ວ່າລາວນະມີຄວາມຮັບຜິດຊອບສູງທຸກເຈົ້າ ເປັນຄົນທີ່ຫາເງິນເກັ່ງ ຂະຫຍັນ. ເວົ້າງ່າຍໆ ຄັນບໍ່ມີເງິນກໍຄືຊິບໍ່ເອົາລາວເນາະ ມີວ່າມີທາງເລືອກຫຼາຍ ສວຍເລືອກໄດ້ ປະມານນັ້ນທຸກເຈົ້າ. ຫຍອກໆຈ້າທຸກຄົນ. ຄືຜົວຂ້ອຍນີ້ກໍເປັນຄົນທີ່ວ່າໂອເຄສຳລັບຄອບຄົວຫັ້ນນະ ແບບວ່າລາວຊ່ອຍເຫຼືອທຸກຢ່າງ ແບບວ່າແມ້ແຕ່ເລື່ອງວຽກເລື່ອງງານເລື່ອງຫຍັງ ຄັນລາວຢຸດ ແບບວ່າຜົວຂ້ອຍເຮັດວຽກເນາະ ມັນກໍມີວັນຢຸດຫຼາຍມື້ເນາະ ລາວເຮັດວຽກ ໃນວັນທີ່ລາວຢຸດນະ ລາວກໍວ່າມັກຊິມາເຮັດນັ້ນເຮັດນີ້ຊ່ອຍຂ້ອຍຕະຫຼອດຫັ້ນນະ. ແບບວ່າມັນຢູ່ນຳກັນ ມັນກໍເລີຍຢູ່ນຳກັນໄດ້ ແບບວ່າເຮົາຢູ່ນຳກັນໂດຍທີ່ວ່າເຂົ້າໃຈກັນນະ ມັນຢູ່ໄດ້ທຸກເຈົ້າ. ຫຼັກໆກໍຄືເງິນບໍ່ຂາດນີ້ກໍແຮ່ງຢູ່ນຳກັນໄດ້ເລີຍ ຄືຊິບໍ່ຜິດກັນຈັກເທື່ອເລີຍ ຄັນເງິນບໍ່ຂາດນະ.